ພີ່ນ້ອງຢາກມາເບິ່ງນ້ຳຫວານກັບນ້ອງທິດາລາວ ໃຜຈະແນ່ກວ່າໃຜ ນີ້. ຕັ້ງແລ້ວເວທີໝໍລຳເພັດສະອອນຄອມໂບ ຈະເປີດໂຕມື້ອື່ນນີ້. ມີຄົນອັດສີດໃຫ້ນ້ອງນ້ຳຫວານກັບທິດາລາວຮ້ອງເພງຟີເຈີຣິງຮ່ວມກັນ. ຜູ້ໃຫຍ່ບ້ານສາຍຈວດຄອນເຟີມບອກວ່າໜ້າສົນໃຈວ່າໃຜຈະແນ່ກວ່າກັນມື້ອື່ນນີ້ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ມາພົບມາພໍ້ກັນຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານຂອງນ້ອງທິດາລາວ, ງານຮັບເຊີນຄັ້ງແລກໃນຊີວິດກັບວົງເພັດລຳເພີນເນາະ, ເປັນການເປີດໂຕປະເດີມງານແລກ ໄລຟ໌ສົດກຸ່ມປິດຂອງ ເຂົາເອີ້ນວ່າຫຍັງ ແບຣນນ້ອງໃໝ່ ເພັດສະອອນຄອມໂບ. ທ່ານຜູ້ຊົມ FC ແຟນຄລັບ ໂອ້ໂຫ ງານນີ້ FC ຂອງນ້ອງທິດາລາວທົ່ວໂລກ ອາດຈະບໍ່ມາກມາຍ ອາດຈະບໍ່ມີຫຼາຍ ແຕ່ວ່າກາຍເປັນກະແສຄວາມສົນໃຈຂອງ FC ທິດາລາວ FC ບ້ານສີວິໄລເກືອບລ້ານຄົນ ພາກັນໃຫ້ຄວາມສົນໃຈເຂົ້າໄປສອດສ່ອງການທຳງານຂອງຄອບຄົວເພັດລຳເພີນ. ທັງຜູ້ໃຫຍ່ບ້ານສາຍຈວດ ທັງແມ່ພອນ ພີລະດີ ກະຄອຍອອກໄລຟ໌ສົດ ແລ້ວກະຖ່າຍທຳການເຄື່ອນໄຫວເປັນໄລຍະ ໄລຍະ ໄລຍະເນາະ. ມື້ນີ້ນີ້ກະຖືວ່າເປັນການຊ້ອມໃຫຍ່ ຕັ້ງເວທີ. ໂອ້ໂຫ ບໍ່ທຳມະດາ. ຂ້ອຍບໍ່ໄດ້ຕິດຕາມເກືອບ 1 ປີ, ກັບມາຄາວນີ້ ຂະໜາດເປັນແບຣນນ້ອງໃໝ່ ແຕ່ເວທີ ສຽງ ສີ ແສງ ໂອ້ໂຫ ສ່ຳກັບເວທີວົງໃຫຍ່, ເຄື່ອງສົງເຄື່ອງສຽງ ນັ່ງຮ້ານເວທີ ຄືຈັດເຕັມມາມື້ນີ້ເນາະ. ແລ້ວຕອນນີ້ນີ້ໜ້າຈະກຳລັງຊ້ອມໃຫຍ່ກັນຢູ່ຫຼືບໍ່? ຫວ່າງກີ້ນີ້ເຫັນພໍ່ຜູ້ໃຫຍ່ບ້ານສາຍຈວດ ເພິ່ນຖ່າຍທອດສົດມາ ກໍໄດ້ເຫັນຜ່ານໆຫວ່າງກີ້ນີ້ເນາະ. ແຕ່ວ່າກ່ອນໜ້ານີ້ເພິ່ນກໍໄດ້ເຮັດຄລິບໜຶ່ງແລ້ວ, ແລ້ວກໍມີຄົນຄອມເມັນໄປອັດສີດ ໜ້າຈະເປັນ FC ແຟນຄລັບຂອງນ້ອງທິດາລາວ. ເງິນອັດສີດອາດຈະບໍ່ມາກມາຍ, ອາດຈະບໍ່ຫຼາຍໃນສາຍຕາຂອງຄົນອື່ນ, ແຕ່ກັບກະແສຂອງນ້ອງທິດາລາວໃນມູນຄ່າສ່ຳນີ້, ນີ້ມັນຄືຈຸດເລີ່ມຕົ້ນທີ່ດີເນາະ. ອັດສີດໃຫ້ນ້ອງທິດາລາວກັບນ້ອງນ້ຳຫວານເນາະ, ນ້ອງນ້ຳຫວານນີ້ແຫຼະ 500 ບາດ ໃຫ້ຮ້ອງເພງໜຶ່ງ, ຊື່ວ່າເພງໃດນັ້ນ ຄືຂ້ອຍຈຳບໍ່ໄດ້ເນາະ, ເພງຫຍັງເນາະ. ໃຫ້ຮ້ອງຟີເຈີຣິງຮ່ວມກັນວ່າຊັ້ນເດ. ຫຼັງຈາກມີຄົນຄອມເມັນໄປ ພວກເຈົ້າຮູ້ບໍ່? ທັງພໍ່ຜູ້ໃຫຍ່ບ້ານສາຍຈວດກະຄິດໄວ້ໃນໃຈຢູ່ແລ້ວວ່າ ຈະໃຫ້ຟີເຈີຣິງຮ່ວມກັບທິດາລາວ. ທີ່ຜ່ານມາຂ້ອຍກະຄິດວ່າ ຢູ່ໃນວົງຂອງເພັດລຳເພີນເນາະ, ຜູ້ທີ່ຄ້ຳວອດກໍໜ້າຈະເປັນແມ່ພອນ ພີລະດີ, ກະຄິດວ່າທິດາລາວຈະໄດ້ຟີເຈີຣິງກັບເພິ່ນ. ແຕ່ເກືອບ 1 ປີທີ່ຜ່ານມານີ້ ຂ້ອຍບໍ່ໄດ້ຕິດຕາມ ວົງເພັດລຳເພີນເກີດນ້ອງໃໝ່ທີ່ມີກະແສຊື່ສຽງໂດ່ງດັງພໍໆກັບທິດາລາວເຊັ່ນດຽວກັນ. ຊື່ຂອງເພິ່ນມີຊື່ວ່ານ້ອງນ້ຳຫວານນັ້ນເອງ ທ່ານຜູ້ຊົມ, ເຊິ່ງປັດຈຸບັນນີ້ເປັນໂຕຊູວົງ, ເປັນດາວເດັ່ນດາວດັງປະຈຳວົງຂອງເພັດລຳເພີນ. ທ່ານຜູ້ຊົມເອີຍ, ໂອ້ໂຫຍ! ເຮົາກະຕິດຕາມແຕ່ກຸ່ມເຮົາ, ເຮົາກະສະໜັບສະໜູນຊັບພອດ, ເຮົາກະຈະຮູ້ແຕ່ການເຄື່ອນໄຫວຂອງກຸ່ມເຮົາ. ທາງຝັ່ງນັ້ນເຮົາບໍ່ໄດ້ຕິດຕາມ, ເຂົາກໍມີການເຄື່ອນໄຫວ, ມີການພັດທະນາປັບປຸງ, ແລ້ວກໍມີການສ້າງດາວເດັ່ນດາວດັງປະຈຳຂອງວົງເພິ່ນຄືກັນ. ຕໍ່ນີ້ໄປກໍຈະມີການແລກປ່ຽນ FC ແຟນຄລັບໃດ໋, ເຮົາກໍຈະຮູ້ຈັກນ້ອງນ້ຳຫວານ, ນ້ອງນ້ຳຫວານ ຫຼື ນ້ອງນ້ຳຕານ, ນ້ຳຫວານນີ້ແຫຼະ ໂຕເດັ່ນດາວດັງຂອງເພັດລຳເພີນ, ເຫັນບໍ່? ຄົນເຮົາໄປຕິດຕາມແລ້ວ ໂອ້ ຜູ້ນີ້ກະເກັ່ງ ຜູ້ນັ້ນກະເກັ່ງ, ເຮົາກໍຊິໄປກົດຕິດຕາມ, ເພິ່ນກໍຈະໄດ້ FC ຂອງທິດາລາວໄປ, ທິດາລາວກໍຈະໄດ້ FC ຂອງເພັດລຳເພີນ ຂອງນ້ອງນ້ຳຫວານ, ແລກປ່ຽນກັນແບບນີ້ ແລ້ວກະແສທັງສອງຄົນກໍຈະພົ້ນເດັ່ນຂຶ້ນມາອີກ. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ຈາກປາກພໍ່ຜູ້ໃຫຍ່ບ້ານສາຍຈວດ ວ່າຈະເປັນແນວໃດ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ສະຫວັດດີຄັບ ຜົມເຊື່ອໝັ້ນ FC ທິດາລາວ ຊື້ບັດເຂົ້າກຸ່ມແນ່ນອນຄັບ ທ່ານສະແຕມນະຄັບ ສະຫວັດດີຄັບຜົມ ເຊີນຄັບ ຮັບຈ້າງທົ່ວໄທ ນ້ອງທິດາລາວຄ້າຍກັບນ້ອງນ້ຳຫວານມາກ ທັງສຽງທັງໜ້າຕາຄັບ ມີໂອກາດລອງຄູ່ກັນ ດຽວນີ້ວ່າຈະເອົາມາຟີເຈີຣິງນະຄັບ ຕອນນີ້ ພີ່ນ້ອງຢາກມາເບິ່ງ ນ້ຳຫວານກັບນ້ອງທິດາລາວ ໃຜຈະແນ່ກວ່າໃຜ ນີ້ ເອົາພູດແບບຊັດເຈນເລີຍນະຄັບວ່າ ຖ້າຟີເຈີຣິງກັນສັກສອງສາມເພງ ໂອ້ ໜ້າເບິ່ງເດ້ພີ່ນ້ອງ ຜົມເບິ່ງນະຄັບ ດຽວຈະພູດຄຸຍກັນສັກຄູ່ແລ້ວນະຄັບ ຄຸນສະໜິດນະຄັບ. ສະນັ້ນແລ້ວພີ່ນ້ອງຕ້ອງສະໜັບສະໜູນກັນເຂົ້າມາຫຼາຍໆຄັບ ວ່າໃນຮູບແບບຈັ່ງໃດລູກຈະມີຄວາມສະໜຸກສະໜານ ສ້າງຄວາມບັນເທີງໃຫ້ກັບພີ່ນ້ອງ FC ທາງດ້ານໜ້າເວທີແບບໃດບ້າງນະຄັບ. ເຫັນບໍ່ທຸກຄົນ ໄດ້ຟັງກັບຫູ ໄດ້ເຫັນກັບຕາແລ້ວຫຼືຍັງ? ໂອ້ໂຫຍ ທ່ານຜູ້ຊົມເອີຍ ຫຼາຍຄົນທີ່ເປັນ FC ແຟນຄລັບຂອງນ້ອງທິດາລາວ ຕ່າງກະເຂົ້າໄປຄອມເມັນບອກວ່າຢາກໃຫ້ເປັນແບບນີ້ແຕ່ກີ້ພຸ້ນແລ້ວ. ຢາກເຫັນວ່າເພັດລຳເພີນເຊີນນ້ອງທິດາລາວໄປ ເພາະວ່າເວົ້າຕາມຊື່ວ່າກະແສຂອງເພັດລຳເພີນ ກະໂດ່ງດັງປຽງປ້າງບໍ່? ບໍ່ ກະບໍ່. ແຕ່ວ່າຂີ້ລ້າຍບໍ່? ກະບໍ່ຂີ້ລ້າຍ ກະສາມາດໄປນຳວົງອື່ນໄດ້. ແລ້ວບັດນີ້ກະແສຂອງນ້ອງທິດາລາວກະພໍໆກັນ ອາດຈະບໍ່ໂດ່ງດັງປຽງປ້າງ ອາດຈະບໍ່ຂີ້ລ້າຍ ພໍໄປວັດໄປວາບ້ານເຮົາເນາະ. ໃນເມື່ອກະແສຕ່າງຢູ່ໃນລະດັບດຽວກັນ ການທີ່ເພັດລຳເພີນດຶງເຂົ້າໄປເນາະ ມັນຈະເປັນຜົນດີໃຫ້ກັບທັງໂຕສິນລະປິນຮັບເຊີນ ທັງໂຕວົງກໍເຊັ່ນດຽວກັນ. ຄັນກໍລະນີວ່າຈະໄປດຶງສິນລະປິນທີ່ເຂົາໂດ່ງດັງຄັບຟ້າເມືອງໄທມາເນາະ ບາງຄັ້ງເຂົາກໍອາດຈະເບິ່ງແລ້ວ ເຂົາດັງຢູ່ໃນລະດັບນັ້ນແລ້ວ ເຂົາບໍ່ຢາກມາ. ບາງຄັ້ງກໍເປັນແບບນີ້ກໍເປັນໄປໄດ້. ແລ້ວບັດນີ້ທາງວົງກໍ ໂອ້ ເຂົາເຈົ້າດັງຢູ່ລະດັບນັ້ນແລ້ວ ເຮົາຊິເອີ້ນເຂົາມາກໍເກງໃຈ ຢ້ານເຂົາຊິບໍ່ມາ ບາງທີກໍໄດ້. ການທີ່ເອົາສິນລະປິນລະດັບນີ້ ມັນເປັນການເປີດໂອກາດໃຫ້ສິນລະປິນເນາະ ແລ້ວກໍເປັນການເປີດໂອກາດໃຫ້ວົງ. ດຶງຄົນນີ້ມາເບິ່ງກະແສພໍພຽງກັນ ມາໂຮມເຂົ້າກັນ ມັນຈະກາຍເປັນກະແສທີ່ແຕກໜໍ່ກໍ່ແໜງ ໃຫ້ທັງວົງ ໃຫ້ທັງສິນລະປິນ ຈະມີຊື່ສຽງເພີ່ມຂຶ້ນ ຈະມີກະແສເພີ່ມຂຶ້ນນັ້ນເອງ. ທັງພໍ່ຜູ້ໃຫຍ່ບ້ານສາຍຈວດເພິ່ນກໍເວົ້າຫວ່າງກີ້ນີ້ວ່າ ລະຫວ່າງສິນລະປິນປະຈຳວົງເພິ່ນກັບນ້ອງທິດາລາວ ມື້ອື່ນນີ້ຟີເຈີຣິງກັນ ໃຜກັນແນ່ຈະແນ່ກວ່າກັນ? ມັນຈະມັນ ມັນຈະມ່ວນແນ່ນອນ. ແຕ່ທີ່ແນ່ໆນະ FC ແຟນຄລັບຂອງທິດາລາວ FC ແຟນຄລັບຂອງສິນລະປິນ ກໍຄືນ້ອງນ້ຳຫວານບໍ ຫຼືນ້ອງນ້ຳຕານ ທ່ານຜູ້ຊົມບໍ່ແນ່ໃຈເນາະ ຕ້ອງຊ່ວຍກັນຊົມ ຊ່ວຍກັນແຊ ໂດຍການຊື້ບັດກຸ່ມປິດ. ທັງ FC ຂອງນ້ອງນ້ຳຫວານກະຢ່າສູ່ນ້ອຍໜ້າ ຕ້ອງເຂົ້າໄປໃຫ້ກຳລັງໃຈສິນລະປິນຂອງຕົນເອງ ທັງເພັດລຳເພີນ ທັງ FC ແຟນຄລັບຂອງທິດາລາວກະຢ່ານ້ອຍໜ້າ ຖະຫຼົ່ມເຂົ້າໄປຊື້ບັດກຸ່ມປິດ ເພື່ອເປັນການໃຫ້ກຳລັງໃຈ FC ໃຫ້ກຳລັງໃຈນ້ອງທິດາລາວ. ທ່ານຜູ້ຊົມ ມາເບິ່ງວ່າກ້ອນກຳລັງ FC ແຟນຄລັບຂອງສິນລະປິນຄົນໃດ ຈະມີຄວາມໜາແໜ້ນກວ່າກັນ ຈະຫຼາຍກວ່າກັນ ໄປວັດກັນໃນມື້ອື່ນນີ້ ທ່ານຜູ້ຊົມເນາະ. ໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມຊ່ອງຂອງຂ້ອຍເອົາໄວ້ ເພາະຂ້ອຍຈະຕິດຕາມທຸກຝີກ້າວ ເປັນການປະເດີມເວທີເນາະ ລຳວົງ ຄັນຊິວ່າລຳວົງຍ້ອນຍຸກຄັ້ງແລກຂອງນ້ອງທິດາລາວ ມັນຄົງມ່ວນຄົງມັນ ຂ້ອຍໄວ້ໃຈຝີມືພໍ່ຜູ້ໃຫຍ່ບ້ານສາຍຈວດ ຕ້ອງອອກມາດີ 100%. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.